ມື້ນີ້ກໍໄດ້ຂຶ້ນມາເຮືອນທຸກຄົນ ພາຍຫຼັງທີ່ວ່າບວດມາ 5 ເດືອນແລ້ວ ເຮົາກໍໄດ້ຂຶ້ນມາເຮືອນເທື່ອທີສອງ ເທື່ອທີສາມ ມື້ເທື່ອນີ້ແຫຼະ. ເທື່ອນີ້ກໍຄືມີແຕ່ຈະເປັນຂຶ້ນມາເອົາອັນເຈ້ຍທຸກຄົນ ເຈ້ຍຄຳຖາມຄຳຕອບວິຊາພາສາລາວວັນນະຄະດີ ກໍເລີຍຈະຂຶ້ນມາເອົາທຸກຄົນ. ເຮົາຂຶ້ນມາຮອດເມື່ອກີ້ນີ້ທຸກຄົນ ນີ້ທາງຫຼັງນີ້ກໍຄອກງົວພໍ່ນີ້ທຸກຄົນ ຄອກງົວພໍ່ຂ້ອຍ ງົວພໍ່ ນີ້ທຸກຄົນ ໝາກຫຸ່ງກະພໍຫຼາຍເລີຍ ບໍ່ ນີ້ ພໍ່ເຂົາພາກັນປູກໄວ້ ປ່ຽນແປງໄປຫຼາຍເນາະ ເຮົາບໍ່ໄດ້ຢູ່ເຮືອນ 4-5 ເດືອນ. ນີ້ ນີ້ເດ້ ເຄື່ອງປູກຂອງຝັງໃນເຮືອນກໍຫຼາຍຢູ່ທຸກຄົນເອີຍ. ນີ້ຫຍ້າ ອັນທາງໃນຄືຫຍ້າພໍ່ປູກໄວ້ ນ້ອງພໍ່ປູກໄວ້ ອັນນີ້ເປັນໜອງສະ ອັນນີ້ ນີ້ທຸກຄົນ ສ່ຳນີ້ແຫຼະ ເຄື່ອງປູກຂອງຝັງຢູ່ເຮືອນ ບໍ່ໄດ້ມີຫຍັງຫຼາຍດອກ. ເຂົ້າໄປເຮືອນ ນີ້ ໄປທຸກຄົນ ຍ່າງເຂົ້າໄປເຮືອນເລີຍ. ແລມໂບ້ ເຮັດກັນໄກ່ເນາະ. ອຸ້ຍ ເຮັດຫຍັງ? ບໍ່ ເຮັດຫຍັງ? ຊິເຮັດຫຍັງ? ນັ່ງຢູ່. ມາທາງໃດ? ມາແຕ່ວັດພຸ້ນ. ແມ່ນລະ ມາແຕ່ວັດ ລັດມາທາງນີ້. ແມ່ນ. ເຂົ້າໄປໃນກ່ອນເດີ. ຮະ? ໄປເຂົ້າໄປໃນກ່ອນ ເຂົ້າໄປເອົາອັນນັ້ນກ່ອນ. ວ່າແນວໃດ? ຂ້ອຍຊິເຂົ້າໄປໃນກ່ອນ. ເອົາເຂົ້າ ເຂົ້າຢູ່ກະໃນພຸ້ນໄປ. ແມ່ຈັກໄປທາງໃດ? ແມ່ຂ້ອຍຢູ່ພຸ້ນ. ເອົາມາໃສ່ມານະ. ເພິ່ນຢູ່ນີ້ມາໄດ້ແຕ່ບ້ານ. ເຂົ້າຫ້ອງທຸກຄົນ ໃສ່ໄຟ ມືດ. ນີ້ທຸກຄົນ ຂຶ້ນມາຫາເຈ້ຍ ຫາອັນນະ ມາຫາເຈ້ຍ ໂຕເກົ່າຫວ່າງຕົ້ນຄລິບຫັ້ນລະ ຫາເຈ້ຍພາສາລາວວັນນະຄະດີ. ຂຶ້ນມາຊິມາລົມຢູ່ນະ ເພາະວ່າຢູ່ວັດກຳລັງຊິເຮັດວຽກ ກໍເລີຍພາຂຶ້ນມາຫາ ແລ້ວກໍຊິວ່າຊິພາລົງ. ຂຶ້ນມານັ່ງຈັກໜ້ອຍ ຈະວ່າຊິລົງ. ຮົກທຸກຄົນເອີຍ ບໍ່ໄດ້ຢູ່ດົນ ຕໍ່ຕ່າງໆກໍປ່ຽນໄປຫຼາຍຢ່າງ. ນີ້ທຸກຄົນ ຂ້ອຍຕິດໄວ້ແຕ່ຄາວຂ້ອຍເປັນພໍ່ອອກ ພະກຳມະຖານປ່ອນຂອບອົງສາ. ນີ້ບ່ອນນອນ ບໍ່ໄດ້ຂຶ້ນ ປ່ຽນແປງໄປຫຼາຍຢ່າງເນາະທຸກຄົນ. ນີ້ທຸກຄົນ ຄົ້ນເບິ່ງ ນີ້ໄດ້ແລ້ວ ວິຊາວັນນະຄະດີ. ມີແຕ່ ມີແຕ່ໂຕເປັນຫຍັງວະ ຄືມີແຕ່ວັນນະຄະດີນຳພາສາລາວໄປໃສວະ? ພາສາລາວຫາຍສາບສູນ ມັນຢ້ານເບິ່ງຄັກລະ. ເອົາ ໄດ້ແລ້ວ. ໄປໃສເບິດ? ດຽວຂ້ອຍຈະຂໍອະນຸຍາດຕັ້ງກ້ອງເດີທຸກຄົນເດີ ເພາະວ່າໃຊ້ມືດຽວຄົ້ນນີ້ຄືຊິຍາກ. ດຽວຈະຂໍອະນຸຍາດໃຊ້ສອງມືເດີ. ເອົາທຸກຄົນ ໄດ້ແລ້ວທຸກຄົນ ໄດ້ອີ່ຫຍັງວະ ໄດ້ເຈ້ຍ ແຕ່ວ່າວິຊາວັນນະຄະດີ ແຕ່ພາສາລາວໜ້າຈະຢູ່ເຮືອນຂອງນ້າສາວ ມີແຕ່ວ່າຊິອອກໄປນັ່ງຢູ່ນອກທຸກຄົນ. ຫາເບິ່ງເລັກນ້ອຍ ຈອຍຊິລົງວັດທຸກຄົນເອີຍ ລົງມາດົນຫຼາຍກໍບໍ່ໄດ້ ຈະໄດ້ພະອາຈານມັນຊິໃຫ້ ໄປທຸກຄົນ. ອີ່ຫຼີພີ່ ໄປໃສໃນຫັ້ນກໍເຫັນແຫຼະ. ບໍ່ໄດ້ ຊິລົງບໍ່? ບໍ່ ຍ່າງລົງກໍໄດ້. ກົບໂລດ ຢ່າບໍ່ກົບ. ນີ້ ບໍ່ເອົາ ໄດ້ ແກະກິນເລີຍແຫຼະນະ. ນັ່ງຢູ່ນັ້ນແຫຼະ. ແມ່ນ ນີ້ໃສ່ໄດ້ນະ ຂອບໃຈ. ຄືເທົ່ານີ້ໜຶ່ງໃຫ້ອ້າຍຫາໄປເອົາມາອີກສອງສາມອັນ ຕົກກິນຈົນເບິດ ຈັກເທົ່າໃດອັນ. ໄປທຸກຄົນ ຕອນນີ້ກຳລັງຍ່າງເມືອເນາະ ນີ້ ໄດ້ຂອງຝາກແມ່ ໂຍມແມ່ເພິ່ນເນາະ ກໍເລີຍຊິເມືອ ຈັກໂຍມພໍ່ຢູ່ໃສ ເພິ່ນໄປຢູ່ໃສ ໄດ້ປຶ້ມ ໄດ້ໝາກມັງກອນເນາະ ລົງໄປ ພໍໄດ້ສັນມື້ອື່ນ ເພາະຕອນນີ້ມັນກໍໃກ້ໂມງສັນແລ້ວ ກໍເລີຍບໍ່ໄດ້ສັນ ມີແຕ່ໃສ່ຕູ້ເຢັນໄວ້ແຫຼະ. ໄປທຸກຄົນ ລົງກ່ອນ ຄລິບນີ້ກໍຈົບພຽງເທົ່ານີ້ທຸກຄົນເດີ ກໍບໍ່ໄດ້ຖ່າຍລາຍລະອຽດຫຼາຍ ເພາະວ່າຄົນເຮືອນຂ້ອຍນະ ເຂົາບໍ່ມັກເຂົ້າກ້ອງ ເຂົາກໍບໍ່ຢາກຖ່າຍ ຖ່າຍເອົາສະເພາະແຕ່ນ້ອງຂ້ອຍ ແມ່ເຖົ້າຂ້ອຍແຫຼະ ຜູ້ເຂົາມັກເຂົ້າ ການນະ ເຂົາກໍບໍ່ຢາກເຂົ້າ ກໍເລີຍບໍ່ຢາກຖ່າຍເຂົາ ໄປທຸກຄົນ ຈົບເທົ່ານີ້ແຫຼະ ໃສ່ປະ ຫົວໜ້າ.